ເອົາ ມື້ນີ້ເຮົາຊິພາ FC ມາເບິ່ງວ່າໃຊ້ຊີວິດຢູ່ປ່າຢູ່ດົງເນາະ ແບບທຳມະຊາດ. ແທ້ຈິງພໍ່ແມ່ປະຊາຊົນເຂົາເຈົ້າບໍ່ມັກອາຊີບນີ້ເນາະ, ບໍ່ມັກອາຊີບນີ້ຈຳເປັນເນາະ, ຄວາມສາມາດຂອງຄົນເຮົານີ້ມັນບໍ່ໄດ້ຄືກັນ, ມັນແຕກຕ່າງກັນ. ເພາະວ່າເລື່ອງຫາເງິນຫາຄຳນີ້ ຄວາມສາມາດຂອງຄົນເຮົານີ້ມັນບໍ່ໄດ້ຄືກັນ. ບາງຄົນເຂົາມັກຢູ່ໄຮ່ຢູ່ປ່າ ຢູ່ປ່າຢູ່ສວນເນາະ, ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງໝາມາຂາຍເຂົ້າກັບຕະຫຼາດ. ມື້ນີ້ເຮົາຊິພາ FC ມາເບິ່ງວ່າເຂົາໃຊ້ຊີວິດຢູ່ປ່າເປັນຈັ່ງໃດເນາະ. ເຮົາໃຫ້ເຂົາເບິ່ງເຂົາເກືອເປັດເກືອໝູ. ເວລາເຮົາມາເບິ່ງປຶບນີ້ ມີຂີ້ງົວຂີ້ຄວາຍ ເຮົາກໍວ່າ ໂອ້ ຂີ້ດຽດເນາະ ຂີ້ດຽດ ບໍ່ສະອາດ. ແຕ່ວ່າເວລາເຮົາມາຢູ່ປຶບເນາະ ມັນກໍຮັກເຂົ້າໄປຕາມທຳມະຊາດເນາະ, ມະນຸດທຳມະຊາດສ້າງຂຶ້ນແນວໃດ ເຮົາຮັບຜັງປ່ຽນໄປຕາມແນວນັ້ນ. ເອົາ ມາເບິ່ງເຂົາໄປເກືອໝູວ່າເຂົາເກືອໝູແບບໃດ. ເອົາ ໄປເບິ່ງ. ດຽວນີ້ໝູກຳລັງມາ, ເຈົ້າຂອງກຳລັງເກືອ ກະກຽມອາຫານເນາະ, ກະກຽມອາຫານມາເກືອໝູ ຕາມທີ່ເຮົາເຫັນຢູ່ນີ້ເນາະ. ຕາມເຮົາເບິ່ງນີ້ ເຮົາຈະຄືວ່າເບິ່ງຄວາມຈິງ ເຮົາຈະເບິ່ງວ່າ ໂອ້ ຂີ້ດຽດເນາະ, ແຕ່ວ່າສະພາບຕົວຈິງເຮົາມາຢູ່ນຳກັນເນາະ, ຢູ່ໆໄປເຮົາວ່າຜັນປ່ຽນໄປຕາມທີ່ວ່າບັນຍາກາດທີ່ວ່າເຮົາຢູ່ເໝາະສົມເນາະ. ທຳອິດເຮົາມາເຮົາກໍເບິ່ງທີ່ຢູ່ອາໄສເນາະ, ມັນຂີ້ດຽດເນາະ, ບໍ່ເປັນຕາຢູ່ ບໍ່ເປັນຕາເຂົ້າ, ມັນຈະເປັນພະຍາດ. ແທ້ຈິງຄົນຢູ່ປ່າຢູ່ດົງນີ້ບໍ່ຄ່ອຍເປັນພະຍາດເດ້. ເຂົາຢູ່ຕາມທຳມະຊາດນີ້ ເຂົາບໍ່ໃຊ້ໄປເຂົ້າໂຮງໝໍເດ້, ບໍ່ໄດ້ເສຍເງິນເສຍຄຳ, ມີແຕ່ຫາຢູ່ຫາກິນຕາມທຳມະຊາດ, ລ້ຽງໝູລ້ຽງເປັດຕາມທຳມະຊາດເນາະ, ເລື່ອງຢູ່ເລື່ອງກິນກໍສະດວກສະບາຍ. ເອົາ ເຮົາມາເບິ່ງຂັ້ນຕອນທີ່ວ່າເຈົ້າຂອງສັດກຳລັງປະສົມອາຫານເນາະ, ຈະເອົາລົງເສີບອາຫານໃຫ້ທ່ານປະສົມຊົມເນາະ. ເອົາ ທ່ານປະສົມກຳລັງມາ ເດີນທາງມາໄວລາວ. ບໍ່ແມ່ນລົງເຟສ ລົງຢູທູບ. ເຈົ້າຂອງກຳລັງເກືອ. ເອົາ ທ່ານປະສົມກຳລັງຊົມວ່າເປັນຍັງໄງ ແຊບອະລ່ອຍໄໝ? ມີຮອດລາຍການເກືອສາລີ. ໂອ້ ຕົວນ້ອຍລະເກືອສາລີຫວາ. ໂອ້ ສາລີ. ສ່ຳນີ້ເດີ ບໍ່ຕ້ອງໄປຖາມວ່າເທົ່າໃດເດີ. ອັນນີ້ສ່ຳນີ້ ໂຕລະ 4-5 ພັນບາດເດີ ເພິ່ນວ່າຊັ້ນ. ບໍ່ແມ່ນງ່າຍ ຄັນໄລ່ມູນຄ່າມາ ມັນກໍໄດ້ຫຼາຍ ຫຼາຍໝື່ນຢູ່. ເອົາ ເພິ່ນມີຕຳແໜ່ງເນາະ, ໂຕໃຫຍ່ກໍກິນຕຳແໜ່ງໃຫຍ່ ໂຕນ້ອຍກໍກິນຕຳແໜ່ງນ້ອຍ ຂອງໃຜຂອງມັນເນາະ. ເຈົ້າຂອງຈະຈັກໄມ້ຟາດເດີ ຖ້າບໍ່ຟັງຄວາມຈະທັບໃສ່ດັງເນາະ. ເປັດໄກ່ກໍເຍອະແຍະ. ອັນຄືບໍ່ເກືອໄກ່ໃຫ້ລະ? ເກືອໄກ່ໃຫ້ແມ່. ຫຼາຍຊຸດນີ້ ໝູນ້ອຍໜຶ່ງ. ເຂົາວ່າຂາຍໂຕເທົ່າໃດ ໂຕນ້ອຍນະ? ກຳລັງເກືອເປັດເກືອໄກ່ ສະແດງວ່າເຈົ້າຂອງນີ້ດຸໝັ່ນຫຼາຍ ໄດ້ລ້ຽງໝູໄດ້ຫຼາຍເນາະ. ໂອ້ ເມຍນີ້ດຸໝັ່ນ ເກືອໝູກໍເກືອຫຼາຍ. ເອົາ ຂັ້ນຕອນນີ້ ຂັ້ນຕອນທີ່ວ່າເຮົາຣີວິວໃຫ້ເບິ່ງວ່າເພິ່ນມີຕຳແໜ່ງເນາະ ຕຳແໜ່ງ ໂຕນ້ອຍ ໂຕກາງກໍກິນຢູ່ນີ້ເນາະ ໂຕໃຫຍ່ກິນຢູ່ພຸ້ນເນາະ ໂຕນ້ອຍໆກິນຢູ່ພີ້ເນາະ. ເພິ່ນມີຕຳແໜ່ງໃຫ້ດີດັກ. ເອົາມາເບິ່ງມາຊົມກັນວ່າເພິ່ນເກືອເປັດເກືອໄກ່ແບບໃດ. ເກືອແບບທຳມະຊາດ ມີສາຫຼໍ່ສາລີມາເກືອເດີ ອະລ່ອຍ ອະລ່ອຍ. ໄກ່ຜູ້ໄກ່ແມ່ກັບຕຸບາດຕຸຍໆເນາະ. ກິນຕາມທຳມະຊາດນີ້ ຫາກິນກໍແຊບເນາະ ບໍ່ຄືເຮົາລ້ຽງຢູ່ໃນເມືອງເນາະ. ເກືອຫົວອາຫານນີ້ ໂອ້ ກໍບໍ່ແຊບປານໃດ. ແຕ່ວ່າມາກິນໂຕນີ້ນີ້ ລົດຊາດກັບໂຕຢູ່ໃນເມືອງນີ້ ລວມແລ້ວແຕ່ແຕກຕ່າງກັນຫຼາຍພີ່ນ້ອງ. ຕຳແໜ່ງຂອງເພິ່ນນີ້ເປັນແນວນີ້ ໂຕນ້ອຍໆລະກິນຢູ່ຫັ້ນເນາະ ແລ້ວໂຕກາງມາຢູ່ນີ້ ໂຕໃຫຍ່ເພິ່ນພັດຢູ່ພຸ້ນ. ເປັດໄກ່ກຳລັງເຂົ້າມາຮັບອາຫານ ກຳລັງຮັບປະທານອາຫານເດີ. ອາຊິນໍ ບົວຕາຕອນນອກໂຄ ຈຳບົວໂລນໍ ເຄໂດເນປໍເຕຍອີໂດ ລະດາໂລນໍເຈ ແນວໂດញຽມບ້າເຈເປຜາມບ້ານະ ລະມົດໂດញຽມບ້າເປຜາມ ມົດໂດປລໍຜາມບ້າ ເຈອີນີ້ໂຕເທອີລານເຕີອອລານລະເທຍ ເຈລະດີໄລ ກິເກີດເຈຫາ. ປີນີ້ໄກ່ບໍ່ຫຼາຍປານໃດເນາະ ບໍ່ຄືປີກາຍ ປີກາຍນີ້ ໂອ້ ຫຼາຍເນາະ. ແລ້ວຍິງປູປໍກືນະ ຍິງປູປໍກືໂຕນໍກໍໂຕມບໍນະ ຢູ່ຊິມາເຈີຍົວເກີເສ ຢູ່ຊິມາເລວຕຽວ ແລ້ວປູຊິຊົວທົ່ວເຖິງ ເຈົ້ານະ ນຳມາຕໍ່ຕາ ເຈົ້າໂກນະ ໂກບົວນຳມາຕໍ່ຕາ ຂ້າງຫຼັງເຮົາຈະນອນ ຈອນດຸນດານອນເຈ ຕໍ່ ແມ່ແມ່ຕໍ່ ຈອນດຸນດາເປັນນອນແມ່ ເສຍ.